ວິທີການແກ້ອະສົມຜົນຂໍ້ນີ້ເຮົາຈະເຮັດແນວໃດເນາະ ໄປເບິ່ງນຳກັນ. ນີ້ເປັນຄຳຖາມໜຶ່ງທີ່ນ້ອງຮຽນຖາມກັນເຂົ້າມາ. ເພິ່ນບອກວ່າ ອາຈານແກ້ໃຫ້ແດ່ ໂລກາຣິດພື້ນ 10 ຫຼືວ່າລັອກພື້ນ 10 ຂອງ x ກຳລັງ 2 ລົບ 3 ນ້ອຍກວ່າ 0 x ນີ້ຈະມີຄ່າເທົ່າກັບເທົ່າໃດ? ອັນນີ້ເຮົາເອີ້ນວ່າແມ່ນອະສົມຜົນໂລກາຣິດ. ໃນເມື່ອເວົ້າເຖິງໂລກາຣິດ ໃຫ້ເຮົານັ້ນເຂົ້າໃຈວ່າມັນມີເງື່ອນໄຂຢູ່ເນາະ ກໍຄືຕົວນີ້ ດ້ານໃນວົງເລັບນີ້ ມັນຈະຕ້ອງເປັນຄ່າທີ່ໃຫຍ່ກວ່າ 0 ຈຶ່ງຈະໃຫ້ຕົວນີ້ມີຄວາມໝາຍໄດ້. ສະນັ້ນ ໝາຍຄວາມວ່າເງື່ອນໄຂຂອງມັນ ອັນທີໜຶ່ງເລີຍກໍເງື່ອນໄຂ x ກຳລັງ 2 ລົບ 3 ນີ້ແມ່ນຕ້ອງໃຫຍ່ກວ່າ 0. ສະນັ້ນ x ເທົ່າກັບເທົ່າໃດ ມັນຈຶ່ງຈະໃຫຍ່ກວ່າ 0? ເຮົາກໍສຶກສາເຄື່ອງໝາຍຕົວນີ້ຕໍ່ໄດ້ເລີຍ. ຕົວນີ້ສາມາດຂຽນເປັນ x ກຳລັງ 2 ລົບ ຮາກຂັ້ນສອງຂອງ 3 ທັງໝົດກຳລັງ 2 ໃຫຍ່ກວ່າ 0 ນີ້ຂຽນຄືເກົ່າ. ຈາກຕົວນີ້ເຮົາກໍຈະໄດ້ເປັນ x ລົບຮາກຂັ້ນສອງຂອງ 3 ຄູນກັບ x ບວກຮາກຂັ້ນສອງຂອງ 3 ນີ້ໃຫຍ່ກວ່າ 0. ຕົວນີ້ໃຊ້ສູດໃດ? ກໍຄືໃຊ້ສູດ a ກຳລັງ 2 ລົບ b ກຳລັງ 2 ເທົ່າກັບ a ລົບ b ຄູນ a ບວກ b. a ໝາຍເຖິງຕົວນີ້ ໝາຍເຖິງ x ແລະ b ນີ້ໝາຍເຖິງຫຍັງ? b ໝາຍເຖິງຮາກຂັ້ນສອງຂອງ 3. ແທນຕາມຕົວນີ້ ເຮົາກໍຈະໄດ້ແບບນີ້. ຈາກນີ້ເຮົາກໍຈະໄດ້ໄປສຶກສາເຄື່ອງໝາຍຂອງຕົວນີ້. ແນ່ນອນວ່າເວລານີ້ອອກມາລົບຮາກຂັ້ນສອງຂອງ 3 ແລະ ຮາກຂັ້ນສອງຂອງ 3. ເວລາ x ເທົ່າກັບລົບຮາກຂັ້ນສອງຂອງ 3 ຕົວນີ້ຈະກາຍເປັນ 0, 0 ຄູນນີ້ກໍເປັນ 0 ໝາຍຄວາມວ່າໝົດຈຳນວນຕົວທາງຟາກຊ້າຍມືນີ້ຈະກາຍເປັນ 0 ແລະ ເວລາ x ເທົ່າກັບຮາກຂັ້ນສອງຂອງ 3 ແທນຊະນີ້ ຕົວນີ້ຈະກາຍເປັນ 0 ຄູນອັນນີ້ກໍເປັນ 0 ໝາຍຄວາມວ່າສຳນວນທາງດ້ານຊ້າຍມືກໍຈະເປັນ 0 ເຊັ່ນກັນ ແລະ ທາງດ້ານນີ້ ດ້ານນີ້ ໃນນອກນີ້ຈະເປັນເຄື່ອງໝາຍຫຍັງ ຫຼືຈະເປັນເຄື່ອງໝາຍຕົວໃດ ບວກຫຼືລົບ? ເຮົາສັງເກດງ່າຍໆແບບນີ້ນີ້ເລີຍ. ອັນນີ້ຕໍ່ໜ້າຂອງ x ກຳລັງ 2 ນີ້ສັງເກດວ່າເປັນເຄື່ອງໝາຍບວກ. ເຮົາໃຫ້ເຂົ້າໃຈວ່າອັນນີ້ເອີ້ນວ່າດ້ານໃນ ອັນນີ້ແມ່ນດ້ານນອກ. ດ້ານນອກ ໃຊ້ຄຳເວົ້າງ່າຍໆກໍຄືວ່າ ນອກຄືໃນຕ່າງ. ນອກຄືໝາຍຄວາມເປັນຄ່າບວກ ໃນຕ່າງເປັນຄ່າລົບ. ສະນັ້ນເສັ້ນຂອງມັນຈະເປັນປະມານນີ້ ລົບ ບວກ ບວກ. ສະນັ້ນເງື່ອນໄຂຕົວນີ້ຄືໝາຍຄວາມວ່າເຮົາກໍຈະໄດ້ຄ່າຂອງ x ເນາະ ທີ່ເປັນເງື່ອນໄຂຂອງມັນ. ອັນນີ້ບໍ່ທັນແມ່ນໃຈຜົນເດີ ເປັນເງື່ອນໄຂຂອງມັນ. ມັນຈະຢູ່ໃນຫວ່າງແຕ່ ອັນນີ້ແມ່ນລົບອະສົງໄຂ ຕົວນີ້ແມ່ນບວກອະສົງໄຂ. ເຮົາຈະເອົາຕົວທີ່ມີເຄື່ອງໝາຍບວກ ເພາະວ່າອັນນີ້ມັນໃຫຍ່ກວ່າ 0 ເດ້. ສະນັ້ນແຕ່ລົບອະສົງໄຂຫາລົບຮາກສອງຂອງ 3 ລົບອະສົງໄຂຫາລົບຮາກຂັ້ນສອງຂອງ 3 ໂຮມກັບແຕ່ຮາກສອງຂອງ 3 ຫາບວກອະສົງໄຂ. ອັນນີ້ແມ່ນໝາຍເຖິງວ່າເປັນເງື່ອນໄຂ ເປັນເງື່ອນໄຂຂອງອະສົມຜົນຕົວນີ້ນີ້. ຫຼັງຈາກນີ້ເຮົາໄດ້ເງື່ອນໄຂແລ້ວ ກໍນຳຕົວນີ້ໄປແກ້ເລີຍ. ຈາກລັອກພື້ນ 10 ຂອງ x ກຳລັງ 2 ລົບ 3 ນ້ອຍກວ່າ 0 ຕົວນີ້ເຮົາຈະໄດ້ເປັນລັອກພື້ນ 10 ຂອງ x ກຳລັງ 2 ລົບ 3 ນ້ອຍກວ່າຕົວນີ້ 0 ນີ້ແມ່ນໄດ້ຈາກ ກໍຄືເຮົາຂຽນເປັນລັອກພື້ນ 10 ຄືກັນ ເພື່ອເປັນການຄຳນວນງ່າຍຂອງ 1 ເພາະເຮົາມີສູດໃນການຄິດໄລ່ວ່າ ໂລກາຣິດພື້ນ a ຂອງ 1 ຕົວນີ້ມັນຈະເທົ່າກັບ 0 ໝາຍຄວາມວ່າພື້ນຫຍັງກໍແລ້ວແຕ່ທີ່ໃຫຍ່ກວ່າ 1 ນີ້ ຖ້າຕົວນີ້ເປັນເລກ 1 ແລ້ວມັນຈະເທົ່າກັບ 0 ໂລດ. ຫຼັງຈາກນີ້ສັງເກດວ່າຕົວນີ້ເຮົາກໍຕັດຖິ້ມໄປເລີຍນະ ສະນັ້ນເຮົາກໍຈະໄດ້ເປັນ x ກຳລັງ 2 ລົບ 3 ນີ້ນ້ອຍກວ່າ 1 ຍ້າຍ 1 ມາຈະກາຍເປັນລົບ 1 ລົບ 3 ລົບ 1 ເປັນລົບ 4 ຈະກາຍເປັນ x ກຳລັງ 2 ລົບ 4 ນ້ອຍກວ່າ 0. ຈາກນີ້ເຮົາກໍຈະໄດ້ x ກຳລັງ 2 ລົບໃຫ້ ຈະເກີດເປັນ 2 ກຳລັງ 2 ເທົ່າກັບ 4. ໃຊ້ສູດນີ້ອີກຄັ້ງໜຶ່ງ ສະນັ້ນເຮົາກໍຈະໄດ້ເປັນ x ລົບ 2 ຄູນໃຫ້ x ບວກ 2 ນ້ອຍກວ່າ 0. ຈາກນີ້ເຮົາກໍໄປສຶກສາເຄື່ອງໝາຍຂອງຕົວນີ້ນີ້ເລີຍ ສຶກສາເຄື່ອງໝາຍຂອງຕົວນີ້. ແນ່ນອນວ່າເວລາ x ເທົ່າກັບລົບ 2 ເຮັດໃຫ້ຕົວນີ້ກາຍເປັນ 0 ຟາກນີ້ເປັນ 0 ໝົດເລີຍ ແລະ ອີກຕົວໜຶ່ງກໍຄື x ເທົ່າກັບ 2 2 ລົບ 2 ເປັນ 0 ໝາຍຄວາມວ່າຄູນອັນນີ້ອອກ 0 ສຳນວນຟາກຊ້າຍມືນີ້ກໍຈະອອກມາເປັນ 0 ເຊັ່ນກັນ ແລະ ຕົວນີ້ກໍໃຊ້ຄຳວ່ານອກຄືໃນຕ່າງເຊັ່ນກັນ ຄືບ່ອນໃດ ຕ່າງ ຕ່າງບ່ອນໃດ ໃຫ້ສັງເກດຕໍ່ໜ້າຂອງ x ກຳລັງ 2 ຕົວນີ້ກໍໄດ້ ຕົວນີ້ກໍໄດ້ ເປັນເຄື່ອງໝາຍບວກ. ສະນັ້ນ ນອກຄືໃນຕ່າງ, ນອກຄືເປັນບວກ, ໃນຕ່າງເປັນລົບ. ສະນັ້ນກໍຈະກາຍເປັນ ເສັ້ນຂອງມັນຈະເປັນປະມານນີ້. ນອກຄືເປັນບວກ, ໃນຕ່າງເປັນລົບ, ນີ້ເປັນບວກ. ແລະ ນີ້ສັງເກດວ່າເພິ່ນເອົານີ້ນ້ອຍກວ່າສູນ ໝາຍຄວາມວ່າເອົາເປັນຄ່າລົບເດ້. ສະນັ້ນເຮົາກໍຈະໄດ້ຕົວນີ້ແມ່ນ x ນີ້ຈະເທົ່າກັບ ຫຼືວ່າຢູ່ໃນຫວ່າງແຕ່ລົບ 2 ຫາ 2 ນີ້ ລົບ 2 ຫາ 2 ເປັນເຄື່ອງໝາຍລົບ ເຮັດໃຫ້ສະເໝີຕົວນີ້ມັນນ້ອຍກວ່າສູນ. ຫຼັງຈາກນີ້ເຮົາເຮັດແນວໃດຕໍ່? ໃຈຜົນຂອງມັນເນາະ. ບາດນີ້ໃຈຜົນຂອງມັນ ສະນັ້ນ ໃຈຜົນຂອງອະສົມຜົນນີ້ກໍຄື S ນະ ເທົ່າກັບ ເຮົາກໍເອົາສອງຕົວນີ້ນີ້ ເງື່ອນໄຂຕົວນີ້ ຕົວທີໜຶ່ງນີ້ ທີ່ເຮົາໄດ້ມາເງື່ອນໄຂຕົວນີ້ ມາສົມທົບກັບຕົວນີ້ນີ້. ສົມທົບແນວໃດ? ໃຫ້ເຮົາສັງເກດແບບນີ້ສາກ່ອນ. ອັນນີ້ແຕ້ມເສັ້ນອີກມາອີກໜຶ່ງອັນຊະເນາະ ໜຶ່ງເສັ້ນ. ເລີ່ມຈາກນ້ອຍຫາໃຫຍ່ ນີ້ກໍຈະເປັນລົບ 2 ຕໍ່ມາກໍເປັນລົບຮາກຂັ້ນສອງຂອງ 3. ຕົວນີ້ເປັນປະມານສູນຊະ ຕົວນີ້ກໍຈະເປັນຮາກຂັ້ນສອງຂອງ 3 ແລ້ວກໍຕໍ່ມາກໍຈະເປັນ 2. ເຮົາສັງເກດຕົວທີໜຶ່ງໝາຍຄວາມວ່າແນວໃດ? ນະ ສັງເກດຕົວທີໜຶ່ງ ລົບອະສົງໄຂຫາລົບ 3 ລົບຮາກຂັ້ນສອງຂອງ 3 ລົບອະສົງໄຂຫາ ນີ້ໝາຍຄວາມວ່າແຕ່ນີ້ມາເນາະ. ສັງເກດດີໆເດີນະ ແລະ ແຕ່ຮາກຂັ້ນສອງຂອງ 3 ຫາບວກອະສົງໄຂ ແຕ່ນີ້ໄປ ແຕ່ນີ້ໄປ. ແລ້ວບັດນີ້ສຳລັບຕົວນີ້ນີ້ ແຕ່ລົບ 2 ຫາ 2 ນະ ລົບ 2 ເຮົາຢູ່ນີ້ນະ ລົບ 2 ຫາ 2 ເຮົາສັງເກດເຫັນວ່າສອງເສັ້ນນີ້ທີ່ມັນຮ່ວມກັນ ມັນຈະຢູ່ປະມານນີ້ ຮ່ວມກັນນີ້ ນີ້ມາຮອດນີ້ ແລ້ວກໍນີ້ມາຮອດນີ້. ໂຕທີ່ຮ່ວມກັນນີ້ ເສັ້ນນີ້ເສັ້ນເທິງ ເທິງລຸ່ມ ເທິງລຸ່ມ ຮ່ວມກັນ ແມ່ນໝາຍເຖິງວ່າໃຈຜົນຂອງອະສົມຜົນທີ່ໃຫ້ມາ. ສະນັ້ນເຮົາກໍຈະໄດ້ເປັນ S ນີ້ເທົ່າກັບ ຫວ່າງຕົວທີໜຶ່ງກໍຈະເປັນແຕ່ລົບ 2 ຫາລົບຮາກຂັ້ນສອງຂອງ 3 ແລະ ຫວ່າງຕົວທີສອງກໍແຕ່ຮາກຂັ້ນສອງຂອງ 3 ຫາ 2 ໂຮມກັບແຕ່ຮາກຂັ້ນສອງຂອງ 3 ຫາ 2. ອັນນີ້ແມ່ນວິທີການແກ້ອະສົມຜົນລູກລິດໃນເລກຂໍ້ນີ້. ທ້າຍນີ້ຝາກທຸກຄົນກົດໃຈ ແລະ ແຊ ແລະ ຕິດຕາມເນາະ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ. ຫາກວ່າມີບ່ອນໃດບໍ່ເຂົ້າໃຈ ກໍສາມາດຂຽນຄຳຖາມລົງໃຕ້ຄອມເມັນໄດ້ ແລ້ວເຮົາຈະມາພົບກັນຢູ່ໃນຄລິບຕໍ່ໄປ. ຂໍຂອບໃຈ.